ນີ້ເພິ່ນກຳລັງຈະລັອກເຄື່ອງດາຕ້າ ເພື່ອຈະບໍ່ໃຫ້ມີຄົນໄປບີບໂລເລ ເພື່ອຈະບໍ່ໃຫ້ເຄື່ອງມັນມີບັນຫາ. ອັນນີ້ມັນຈະມີຫຼາຍໆຊ່າງເຂົ້າມາເຮັດແລ້ວ ແຕ່ມັນກໍມີບັນຫາເນາະ. ໂຕນີ້ກໍເພິ່ນມາລັອກດາຕ້າໄວ້ ເພື່ອຈະບໍ່ໃຫ້ເຂົາບີບສັ່ງ FCU ຄອຍເຢັນຈາກຕາມຫ້ອງເນາະ ເພື່ອຈະບໍ່ໃຫ້, ຕອນນີ້ເຮົາເຮັດການແວັກຄຳເຄື່ອງ ເພື່ອບໍ່ໃຫ້ມັນມີບັນຫາ. ຖ້າມີການສັ່ງເຄື່ອງມັນດາວຫຼາຍ ແຜງບອດມັນຈະດາວ ມັນຈະດັບ ມັນຈະເຮັດໃຫ້ມີຄວາມສ່ຽງ ແຜງວົງຈອນພັງໄດ້ ເພໄດ້. ແຜງວົງຈອນກໍສີ່ຫ້າໝື່ນ ຫົກໝື່ນເນາະ. ມັນເປັນຍີ່ຫໍ້ຊັນທອນ. ອັນນີ້ຊ່າງເພິ່ນເນາະ ເພິ່ນມາ ແຊນທອນເນາະ ພາສາບ້ານຜົມ ແຊນທອນລະພີ່. ມັນຈະມີຫຼາຍໆຕົວທີ່ມີບັນຫາ. ອັນນີ້ເຮົາກໍເປັນຊ່າງຈາກປະເທດລາວມາເກັບກ່ຽວປະສົບການ ເຊິ່ງເພິ່ນເປັນອາຈານໃຫຍ່ທີ່ຄອຍເທຣນໃຫ້ເນາະ ທຸກລະບົບເລີຍ ບໍ່ວ່າເປັນແອຄູລິງທາວເວີ ເປັນຕາມຫ້າງ ຕາມບໍລິສັດ. ນີ້ກໍມາເທຣນໄດ້ຫຼາຍເປັນປີແລ້ວເນາະ.